EP ທີ 15 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ໂອເຄທຸກຄົນ ເຮົາມາຕໍ່ກັນທຸກຄົນ. ເອີ້ນວ່າມາຕົກເປັນເວລາ 3 ໂມງ 4 ໂມງແລງເນາະທຸກຄົນເນາະ ຈຶ່ງໄດ້ມີເວລາມາເທຣດອີກຄັ້ງ. ກໍຄືເວລາທີ່ເຮົາເຂົ້າມາຕະຫຼາດເນາະ ກ່ອນອື່ນໝົດເຮົາຕ້ອງມາປັບເງິນກ່ອນເນາະ ປັບໃຫ້ມັນເປັນ 1 ຫຼຽນເດີທຸກຄົນເດີ. ກໍຄືການເທຣດແບບຄູນເງິນສະໄຕຂອງຊູຊີ ໄມ້ແລກຕ້ອງໄປ 1 ຫຼຽນ ຈື່ໄວ້ເນາະ ຈື່ຂຶ້ນຈື່ ຊູຊີຈະວ່າທຸກຄລິບເລີຍເນາະ. ກໍຄືອໍເດີແລກຕ້ອງໄປ 1 ຫຼຽນ ບໍ່ວ່າເຈົ້າຈະມີ 1000 ຫຼຽນ 10000 ຫຼຽນກໍຢ່າ ອໍເດີແລກຕ້ອງໄປ 1 ຫຼຽນທຸກຄົນເນາະ. ໃນເວລາທີ່ເຮົາເຂົ້າມາປຸບນີ້ ທຸກຄົນສັງເກດເບິ່ງເນາະ ເວລາປັບເງິນແລ້ວ ສັງເກດເບິ່ງຕະຫຼາດນີ້ ມາສັງເກດເບິ່ງຫຼຽນບິດຄອຍເນາະ. ຈັງຫວະນີ້ເນາະ ມັນດີດໂຕແຮງທຸກຄົນ ສັງເກດເບິ່ງເນາະ ໂຄດແຮງເລີຍແມ່ນບໍ່ ຂຶ້ນໄປເທິງພີ້ເນາະທຸກຄົນເນາະ ຂຶ້ນໄປຢູ່ສູງໆພີ້ ແຕ່ວ່າລົງມາຢູ່ລຸ່ມພີ້ເນາະ. ເອີ້ນວ່າແຮງສະວິງຫຼາຍໃນຊ່ວງນີ້ ເພາະສະນັ້ນ ອັນນີ້ບໍ່ມີຢູ່ໃນເປົ້າໝາຍເລີຍເນາະ. ແລ້ວຫຼຽນທອງຄຳເດ້ ທອງຄຳກໍຄ່ອນຂ້າງຖິ້ມໄສ້ຍາວຄືດຽວ ຫຼັງໆມານີ້ເນາະ ກໍບໍ່ຟ້າວເທຣດເທື່ອ. ຢາກຈະໄປເບິ່ງ BNB BNB ກໍຖິ້ມໄສ້ຍາວຄືດຽວ ເພາະວ່າ BNB ນີ້ຄ່ອນຂ້າງຈະຄ້າຍຄືກັບບິດຄອຍເມື່ອກີ້ເນາະທຸກຄົນເນາະ ຈະຄ້າຍຄືກັບບິດຄອຍເລີຍ. ເອີ້ນວ່າອິດທິພົນຂອງຫຼຽນເຍີເດ້ທຸກຄົນ ຫຼຽນເຍີໄປທາງເລີ ແນວໂນ້ມທາງເລີສູງ ມັນກະຫຼຽນນ້ອຍກໍເອີ້ນວ່າຢາກນຳກົ້ນໄປເນາະ. ດຽວຈະມາເລືອກມັນກ່ອນເດີ. ອັນນີ້ເປັນ XRP ດອດຄອຍ. ໂອ້ ຊ່ວງນີ້ຄ່ອນຂ້າງຜັນຜວນແຮງເດ້ທຸກຄົນເດີ ຄ່ອນຂ້າງຜັນຜວນແຮງເລີຍ. ເຮົາຈະມາເທຣດພຽງແຕ່ອໍເດີດຽວເດີທຸກຄົນເດີ ເພື່ອວິນພຽງແຕ່ອໍເດີດຽວ ແລ້ວເຮົາກໍຈະຢຸດເນາະ. ຄັນບໍ່ວິນ ເຮົາກໍຕ້ອງໄດ້ຄູນເງິນໄປຕໍ່ແຫຼະ ຄັນບໍ່ວິນ. ດຽວຈະມາເລືອກເບິ່ງກ່ອນ ໂຊລານາ ອິນເຕີເນັດຄ່ອນຂ້າງຢາກຊ້າໜ້ອຍໜຶ່ງເນາະ. ໂອເຄ ໄດ້ລະ ໂຊລານາກໍຖິ້ມໄສ້ແຮງທຸກຄົນເອີຍ. ຊ່ວງນີ້ເອີ້ນວ່າຄ່ອນຂ້າງແບບຜັນຜວນແຮງເນາະທຸກຄົນເນາະ. ອັນນີ້ຈະເປັນທອງຄຳເດີ ທອງຄຳກໍຈະບໍ່ເທຣດເນາະ ເພາະວ່າມັນຂຶ້ນແຮງລົງແຮງທຸກຄົນ. ແລ້ວກຸ່ມເປົ້າໝາຍລະແມ່ນຈະເປັນ BNB ເນາະ ກັບໂຊລານາເດີ. ສັງເກດເບິ່ງ ໂຄດແບບຖິ້ມໄສ້ຍາວເລີຍເນາະທຸກຄົນເນາະ ເອີ້ນວ່າແຮງເລີຍ. ນີ້ ເວລາທີ່ເຮົາມາເບິ່ງຕະຫຼາດນີ້ເນາະ ເຮົາຕ້ອງໄດ້ມາຖ້າກ່ອນເດ້ທຸກຄົນ ບໍ່ແມ່ນເຂົ້າມາປຸບຕະຫຼາດນັ້ນເລີຍກໍຈະເທຣດເດີ. ກ່ອນອື່ນໝົດເຮົາຕ້ອງມາຖ້າຊະກ່ອນເນາະ ມາສັງເກດເບິ່ງ ບໍ່ມີຫຼຽນເລີຍ ໂອເຄ ເຮົາກໍຖ້າຊະກ່ອນ. ຄັນຖ້າຜ່ານໄປຈັກ 2-3 ນາທີ ຄັນວ່າຊ່ວງຕະຫຼາດຍັງແບບຜັນຜວນແຮງຢູ່ ເຮົາກໍອອກຈາກຕະຫຼາດເລີຍເນາະ ກໍຄືບໍ່ຕ້ອງເທຣດເລີຍເດີທຸກຄົນເດີ. ບໍ່ແມ່ນວ່າເຂົ້າມາແລ້ວ ເຂົ້າມາແຕ່ລະເທື່ອຕ້ອງເຮັດໃຫ້ເທຣດນີ້ ບໍ່ເອົາເນາະ ແບບນັ້ນເນາະ ບໍ່ເອົາ ເພາະມັນສ່ຽງເດ້ທຸກຄົນ. ແຕ່ວ່າເຂົ້າມາແລ້ວເຮົາກໍຈະເທຣດແລ້ວມັນສ່ຽງເນາະ. ກໍຄືໃນຊ່ວງຕະຫຼາດນີ້ຍັງບໍ່ສາມາດທີ່ຈະເຂົ້າໄດ້ເລີຍທຸກຄົນ ຍັງບໍ່ສາມາດທີ່ຈະເຂົ້າອໍເດີໄດ້ເນາະ ຄ່ອນຂ້າງຜັນຜວນເລີຍຕະຫຼາດໃນຊ່ວງນີ້. ຢາກໃຫ້ທຸກຄົນສັງເກດເບິ່ງເດີວ່າ ມັນບໍ່ແມ່ນແຕ່ວັນເສົາວັນອາທິດເນາະ ທີ່ວ່າຕະຫຼາດຊິສະວິງ ຫຼືວ່າຜັນຜວນແຮງ ຊ່ວງວັນອື່ນໆກໍມີຄືດຽວເນາະ ແຕ່ວ່າມັນຈະມີເປັນບາງຊ່ວງເນາະທຸກຄົນເນາະ. ເພາະສະນັ້ນ ອັນນີ້ຕ້ອງໄດ້ສັງເກດເບິ່ງດີໆເດີທຸກຄົນເດີ. ອັນນີ້ບໍ່ເຈາະຈົງວ່າເປັນວັນນັ້ນວັນນີ້ເນາະ ແຕ່ວ່າເທົ່າທີ່ເຫັນ ເທົ່າທີ່ສັງເກດມາ ມັນສ່ວນຫຼາຍແລ້ວມັນກາບທີ່ແບບຜັນຜວນແຮງເນາະ ຫຼືວ່າສະວິງແຮງ ມັນຊ່ວງວັນເສົາອາທິດເນາະ. ກໍເລີຍວ່າຍົກໃຫ້ເປັນ VIP ຫຼືວ່າຍົກໃຫ້ເປັນໂນໜຶ່ງເລີຍເນາະ The best ເລີຍຂອງກາບສະວິງຊ່ວງວັນເສົາອາທິດ ຕະຫຼາດຜັນຜວນ. ມາເບິ່ງຈັງຫວະນີ້ກໍຍັງບໍ່ທັນມີຫຼຽນທີ່ຈະສາມາດເຂົ້າໄດ້ເດີທຸກຄົນເດີ. ຫຼຽນໂຕເລີຍກໍຍັງຄ່ອນຂ້າງແບບຍັງເຂົ້າຍາກຢູ່ເນາະທຸກຄົນເນາະ ຕະຫຼາດທີ່ແບບມັນເປັນອັນນີ້ນະ ຄັນບໍ່ຖິ້ມໄສ້ຍາວ ມັນກໍພັດວ່າເປັນແທ່ງນ້ອຍໆນະ ມັນເອີ້ນວ່າສາມາດທີ່ຈະປ່ຽນໄດ້ສ່ຽວວິທຸກຄົນ ແລ້ວກໍຈະເຮັດໃຫ້ເຮົາໄປສວນແທ່ງທຽນເນາະ ຫຼືວ່າສວນເທັກນິກຂອງເຮົານັ້ນເອງ. ອໍ ຊ່ວງນີ້ເອີ້ນວ່າຫຼຽນເລີຍກໍອັນຕະລາຍແຮງທຸກຄົນ ອັນຕະລາຍແຮງ ຍັງບໍ່ສາມາດເຂົ້າໄດ້ເນາະ. ຄັນຫາກວ່າມັນບໍ່ສາມາດເຂົ້າໄດ້ແບບນີ້ ເຮົາກໍຈະບໍ່ເທຣດໄດ້ທຸກຄົນ ກໍໃນນີ້ໄດ້ເນາະ. ກໍຄືບາງຮອບນະ ທີ່ຊູຊີເຂົ້າມານີ້ ຊູຊີບໍ່ເທຣດ ບໍ່ອອກຈາກອໍເດີກໍມີທຸກຄົນ. ມັນສ່ຽງເນາະທຸກຄົນເນາະ ເຮົາສ່ຽງເຫຼືອເກີນ ຄັນເຮົາມາເທຣດໃນຊ່ວງຕະຫຼາດແບບນີ້ ບໍ່ວ່າຈະວິເຄາະເອງ ຫຼືຈະໃຊ້ເທັກນິກອັນໃດກໍຕາມເນາະ. ຄັນວ່າຖືກຊ່ວງຕະຫຼາດແບບນີ້ນີ້ ແບບຫຼີກລ່ຽງໄດ້ເລີຍ ຫຼີກລ່ຽງໂລດເນາະ ມັນບໍ່ແມ່ນອັນໃດແບບຈຳເປັນປານນັ້ນ ກໍຄືບໍ່ມີຜູ້ບີບບັງຄັບເຮົາວ່າ ຕ້ອງເທຣດໄດ໋ ຕ້ອງເທຣດໂມງນີ້ໄດ໋ ເຮັດກາບແນວນີ້ໄດ໋ ເຈົ້າຕ້ອງເທຣດຢ່າງດຽວ ບໍ່ມີຜູ້ບັງຄັບເຮົາເດີທຸກຄົນເດີ. ກໍຄືອັນນີ້ເຮົາຂຶ້ນກັບຄວາມສະໝັກໃຈຂອງເຮົາເນາະ ເຮົາຈະເທຣດໂມງເລີຍເຮົາສະດວກ ໂມງເລີຍເຮົາເທຣດແບບຍາມເລີຍ ຕະຫຼາດຊ່ວງນັ້ນເລີຍທີ່ວ່າຖືກຊ່ວງທີ່ແບບເຮົາຖະໜັດ ເໝາະກັບເທັກນິກຂອງເຮົາ ເຮົາກໍເລືອກເທຣດຊ່ວງແບບນັ້ນເດີທຸກຄົນເດີ. ກໍຄືກຳໄລເນາະ ຄືສິ່ງທີ່ຕາເບິ່ງບໍ່ເຫັນ ເຮົາບໍ່ຮູ້ດ້ວຍຊ້ຳວ່າເຮົາຊິສາມາດສ້າງກຳໄລໄດ້ຫຼືບໍ່ ແຕ່ເທົ່າທີ່ແບບເຮົາສາມາດເຮັດໄດ້ໃນຕອນນີ້ ກໍຄືຊ່ວງທີ່ຕະຫຼາດມັນຜັນຜວນແຮງ ມັນບໍ່ຕົງຕາມເທັກນິກ ເຮົາກໍບໍ່ຕ້ອງເທຣດເນາະ ກໍຄືຮັກສາຕົ້ນທຶນຂອງເຮົາໄວ້ ເພື່ອວ່າຈະໄປຕໍ່ຍອດເນາະທຸກຄົນເນາະ ເພື່ອວ່າຈະໄປປັ້ນກຳໄລໃນຮອບຕໍ່ໄປເນາະ ຫຼືວ່າໃນຊ່ວງຕະຫຼາດທີ່ແບບມັນໂອເຄເນາະ ທີ່ແບບເຮົາຖະໜັດ ຫຼືວ່າຊ່ວງຕະຫຼາດທີ່ແບບຕົງຕາມເທັກນິກຂອງເຮົາເດີທຸກຄົນເດີ. ອັນວ່າຄລິບນີ້ຈະບໍ່ໄດ້ເທຣດເດີທຸກຄົນເດີ ບໍ່ໄດ້ເທຣດ ເພາະວ່າຫຼຽນມັນຄ່ອນຂ້າງຜັນຜວນເນາະ. ຢາກໃຫ້ເບິ່ງ ແລ້ວກໍເອົາເປັນແບບຢ່າງເດີທຸກຄົນເດີ ໃນສິ່ງທີ່ແບບມັນດີຕໍ່ການເທຣດຂອງເຈົ້າເນາະ ເພື່ອເອົາໄປເປັນແບບຢ່າງ ໄປປັບໃຊ້ເບິ່ງເນາະ. ອັນນີ້ມັນຈະແບບເຮັດໃຫ້ເຮົາລົດຄວາມສ່ຽງທີ່ສຸດໃນການສູນເສຍຕົ້ນທຶນເນາະ. ດຽວຈະມາພັກຜ່ອນກ່ອນ ແລ້ວພັກຍ່ານໄປເນາະ ພັກຊ່ວງເວລາກ່ອນ ຜ່ານຊ່ວງນີ້ໄປແລ້ວເຮົາຈຶ່ງກັບມາເທຣດກໍໄດ້ເນາະ. ເພາະວ່າຊູຊີກໍບໍ່ໄດ້ເຂົ້າມາເບິ່ງຕະຫຼາດກ່ອນເນາະ ກ່ອນຈະອັດຄລິບ ກໍຄືເຂົ້າມາປຸບແລ້ວອັດຄລິບເລີຍເດີ. ກໍເລີຍວ່າມາເລືອກເບິ່ງໃຫ້ທຸກຄົນເບິ່ງແບບຣຽວໆເລີຍເນາະ ກໍຄືມາເບິ່ງນຳດຽວເລີຍ. ຄັນວ່າຕະຫຼາດບໍ່ໂອເຄ ເຮົາກໍບໍ່ເທຣດເລີຍເນາະ ກໍເຮັດໃຫ້ເຫັນເລີຍ.